ມື້ນີ້ກໍເລີຍມາຫຼິ້ນບ້ານຫົວຂົວເນາະ, ກໍມາຫຼິ້ນໝູ່ຄູ່ແລ້ວ ມີຜົວເມຍບ່າວສາວເນາະ ທີ່ວ່າເຂົາເຈົ້າກໍຮັກແພງກັນອີ່ຫຼີເນາະ. ກໍຄັນຊິເວົ້າແລ້ວກໍຜົວຫັ້ນເປັນຄົນນັ້ນ ແຄະກໍວ່າແມ່ນ ຫຼືວ່າຄົນເຕ້ຍຄົນນ້ອຍເນາະ, ແລ້ວພັນເມຍພັນງາມ ສູງເນາະ, ສູງເດີລາບເດີລາຍ ແລ້ວຮັກແພງກັນອີ່ຫຼີ ຈັ່ງວ່າເຮົາຢາກມາເບິ່ງເນາະ ມາຖາມສະບາຍດີເພິ່ນເນາະ. ອັນນີ້ລະແມ່ນຢູ່ເຂດບ້ານຫົວຂົວນາຊອນ ເມືອງນາຊາຍທອງເນາະ. ຜົວຫັ້ນລະແມ່ນອາຍຸ 32 ປີ ເມຍອາຍຸ 15 ປີ. ເຮົາກໍຊິໄປຖາມຂ່າວໆວ່າ ລາວຄືວ່າໄດ້ເມຍງາມແທ້ຊັ້ນດອກ ແລ້ວກໍເມຍສາວນ້ອຍ. ເອົາ ຕິດຕາມເດີ. ແຕ່ລະມື້ກໍບໍ່ປານຫຍັງ ກໍພາກັນນັ່ງຫຼິ້ນຢູ່ຕູບນ້ອຍຢູ່ນີ້ເນາະ. ອັນນີ້ກໍແມ່ນພີ່ນ້ອງໆເພິ່ນທີ່ມາຫຼິ້ນນຳ. ສະບາຍດີ. ສະບາຍດີ. ຊື່ນຸ່ນບໍ່? ເຈົ້າບໍ່ຊື່ນຸ່ນ? ນຸ່ນ. ນຸ່ນເນາະ. ອັນນີ້ແມ່ນປ້າໂພຮູ້ຈັກເພິ່ນຢູ່ນີ້ນະ. ສະບາຍດີ. ສະບາຍດີ. ເປັນວ່າຜົວເຈົ້າໄປໃສນະ? ລາວຂີ່ລົດອອກໄປນອກພຸ້ນນະ. ອ້າວ ວ່າຊິມານັ່ງຫຼິ້ນນຳລາວ ກໍຊິບໍ່ໄດ້ເຫັນຊະວ່ານີ້ນະ. ຈັກໜ້ອຍລາວມາຫວາ? ໂດຍ ລາວມາ. ເອົາເສັ້ນຈັກໜ້ອຍຖ້າເບິ່ງເດີວ່າ ຄັນລາວມາກໍຊິໄດ້ລົມຫຼິ້ນໃຫ້ຟັງ. ເອົານະ ຕອນນີ້ເພິ່ນນີ້ມາແລ້ວ ບໍ່ແມ່ນເພິ່ນວ່ານັ້ນບໍ່? ບໍ່ແມ່ນເຖົ້ານ້ອຍບໍ່ມາ? ແມ່ນ ແມ່ນວ່ານະ. ໂອ້ ຂີ່ລົດຈັກບັກໃຫຍ່ເນາະ. ໂອ້ ຄົນນີ້ມັນ ລົດຈັກນີ້ມັນປານກັບອັນນ່າ ແມວຂີ່ຊ້າງຕົວນີ້ນະ. ປາດທິໂທ ໄດ້ລົດຈັກງາມເນາະ. ລົດຈັກຂອງເຈົ້າເອງວະນີ້? ແມ່ນແຫຼະ. ໂອ້ ຄັກເວີຍເນາະ. ເອົາ ສະບາຍດີ. ສະບາຍດີ. ສະບາຍດີ ຊື່ນ້ອຍເນາະ. ໄປໃສມາເມື່ອກີ້ນີ້? ໂອ້ ໄປຕະຫຼາດມາ. ຕະຫຼາດ. ໄດ້ຫຍັງແດ່? ໄດ້ຊື້ຢາສູບ? ບໍ່ໄດ້ຊື້ຢາສູບ. ສູບຢາຢູ່ຫວາ? ບໍ່ ບໍ່ໄດ້ສູບ. ໄປເລາະຫຼິ້ນນຳ ໄປຫຼິ້ນນຳໝູ່ຊື່. ຈັ່ງວ່າເມຍ ອອກໄປຫາໝູ່ມາແລ້ວ. ຜົວໄປຈັ່ງຊີ້ບໍ່ຄອງບໍ່ລະ? ເອົາ ອັນນ່າ ເພິ່ນມາ ຜົວໄປຈັ່ງຊີ້ບໍ່ຄິດເປັນຫ່ວງຫວາ? ປ່ອຍເຂົາໄປຢູ່ຫວາ? ເປັນຫ່ວງຢູ່ຫວາ? ໂດຍ. ໂອ້ ເຂົາໄປຊື້ເລັກໆນ້ອຍໆເນາະ ໄປຫາໝູ່ຫາຄູ່ແຖວຕະຫຼາດ. ຊັ້ນນະ ຄັນສົມມຸດວ່າເຂົາໄປດົນໆນີ້ເຮັດຈັ່ງໃດ? ໂທນຳວ່າຈັ່ງໃດ? ໂທນຳ. ໂທນຳເລີຍ? ໂດຍ. ໂອ້ ອັນນີ້ແມ່ນອັນນ່າ ຊື່ນຸ່ນເນາະ? ໂດຍ. ນຸ່ນອາຍຸ ແຫຼະ ເພິ່ນເປັນຫ່ວງເນາະ ຢ້ານໄປຫຼິ້ນແຊ່ຫຼິ້ນສາວເນາະ. ໂອ້ ກໍແມ່ນລະເນາະ. ອັນນີ້ຕູ້ໂພແປວ່າຄົນຮັກແພງ ເພິ່ນນີ້ກໍຍັງຫ່ວງເດ້ ຄັນມີຜົວກໍໄດ້. ກໍແມ່ນລະ ໄປດົນໜ້ອຍໜຶ່ງບໍ່ໄດ້ເດ້ ບໍ່ໃຫ້ຂາດສາຍຕາເດ້. ອາຍຸເທົ່າໃດ? 15 15 ປີ. ໂດຍ. ຊື່ນຸ່ນ 15 ປີ. ແລ້ວບັດນີ້ຝ່າຍຊາຍເຮົານີ້ເທົ່າໃດ? 31 ປີ. 31 ປີບໍ່? ແມ່ນ 31 31 ປີ. ກໍລອງມາຢືນຮຽງກັນດູ ຜູ້ໃດຊິສູງສ່ຳກັນນີ້ນະ. ລອງດູ. ພຸ້ນ ຍ່າງພຸ້ນ ຍ່າງ ເພິ່ນວ່າຊິວ່າມາພີ້ ມາບົນດິນພຽງໆພີ້ ວ່າໃຜຊິສູງສ່ຳໃດ ເບິ່ງວ່າໃຜຊິຫຼໍ່ສ່ຳໃດເນາະ. ແປວ່າ ໂອ້ ກໍສະແດງວ່ານະ ງາມທັງຄູ່ເນາະ. ກໍໄດ້ເລື່ອງທັງຄູ່ເນາະ. ໄດ້ເລື່ອງທັງຄູ່. ໄດ້ແລ້ວ. ຄັກຫຼາຍ ຄັກຫຼາຍ. ແລ້ວບັດນີ້ໄປພໍ້ກັນຈັ່ງໃດກໍລະ ທີ່ວ່າໄປພໍ້ກັນຈັ່ງໃດ ເລີ່ມຕົ້ນກ່ອນເຮົາຊິມີຄວາມຮັກຂຶ້ນມານີ້ນະ? ຈຸດເລີ່ມຕົ້ນລະແມ່ນວ່າໄປເຮັດວຽກຢູ່ທ່າງ່ອນເນາະ ບ້ານດົງບໍ່ແກ້ວ ເມືອງໄຊທານີ. ໄປເຮັດວຽກຢູ່ຫັ້ນກະເພິ່ນຍັງຮຽນໜັງສືຢູ່ຊ່ວງນັ້ນນະ. ອັນນັ້ນ ບັດນີ້ຕົກຕອນແລງມາເພິ່ນຂາຍເລກ ວັນຈັນ ວັນພຸດ ວັນສຸກຕອນແລງເນາະ. ເພິ່ນຂາຍເລກຢູ່ໜ້າຮ້ານຂາຍເສື້ອຜ້າຂອງແມ່ປ້າເພິ່ນ. ລະທ່ຽວໄປທ່ຽວມາການກະມາເຫັນເພິ່ນນີ້ກະຮູ້ສຶກຄິດມັກ ຢາກລົມ ຢາກອັນນັ້ນຫັ້ນແຫຼະ ອັນນ່າ ໄດ້ເປັນແຟນເປັນຫຍັງເນາະ ແຕ່ບໍ່ມີໂອກາດໄດ້ລົມກັນ ຍ້ອນວ່າ ຢາກໄດ້ມາເປັນແຟນ. ແມ່ນໆ. ແລ້ວບັດນີ້ເນື່ອງທີ່ວ່າເຂົາເປັນຜູ້ນ້ອຍແດ່ ແລ້ວຕົວເອງພັດຜູ້ໃຫຍ່ເນາະ ອາຍຸຫຼາຍ. ອາຍຸຫຼາຍ ແລ້ວກະມັນກະເຫີນກັນ 10 ປາຍປີເດ້ເນາະ. ແມ່ນ. ແລ້ວກະບໍ່ກ້າຊິລົມຊິຫຍັງເຂົາ. ແລ້ວມື້ນັ້ນລະສະຫຼຸບວຽກປະຈຳອາທິດລະ ພາກັນສັງສັນກັນໜ້ອຍໜຶ່ງ. ແລ້ວບັດນີ້ສັງສັນກັນແລ້ວລະ ຮູ້ສຶກວ່າ ອັນນັ້ນລະເຫັນເພິ່ນໂພສລົງເຟສບຸກວ່າໂສດເນາະ ແລ້ວກໍເລີຍທັກໄປລອງເບິ່ງ ທັກໄປຫຍອກໄປຫຍັງ ໄປຫຍອກ ແມ່ນ ແຕ່ວ່າບໍ່ທັນໄດ້ເປັນແຟນເປັນຫຍັງເນາະ ຫຍອກແນວແບບໃຫ້ຮູ້ຈັກກັນຊື່ໆຫັ້ນນະ. ລະບາດນີ້ລະເພິ່ນລະວ່າບໍ່ມີແທ້ ຊິລົມແທ້ບໍ່ ເປັນຫຍັງຫັ້ນ ກະຕົກລົງວ່າ ຊິລົມກັບເພິ່ນ ເພິ່ນລະວ່າ ຄັນວ່າລົມກັນແລ້ວກະຢາກໃຫ້ຊັດເຈນເນາະ ຊັດເຈນກະເອົາຮູບເພິ່ນຂຶ້ນໜ້າໂປຣໄຟ ໜ້າເຟສບຸກບໍ່ ແມ່ນ ແລ້ວເອົາຮູບເພິ່ນຂຶ້ນ ເອົາຮູບເພິ່ນຂຶ້ນ ເພິ່ນກະເອົາຮູບເຈົ້າຂອງຂຶ້ນເນາະ ທຸກຄົນເອົາຮູບຂຶ້ນ ແລ້ວກະຕົກລົງເປັນແຟນກັນ ແລ້ວກະລົມກັນມາໄດ້ 3 ຕົກລົງເປັນແຟນກັນໃນເຟສບຸກ ໃນ ແມ່ນໆ ນັ້ນເລີຍຫວາ ລົມກັນວ່າ ຫຼັງຈາກມື້ນີ້ໄປເຮົາເປັນແຟນກັນເນາະ ເວົ້າງ່າຍໆຊັ້ນຫວາ ຫຼືຈັ່ງໃດ ຫຼືວ່າ ແມ່ນໆ ເພາະວ່າແອບຮັກເພິ່ນມາດົນແລ້ວເດ້ ໂອ້ ແມ່ນ ຂໍເປັນແຟນ ຂໍເປັນແຟນ ແລ້ວຢາກໄດ້ເປັນແຟນດົນແລ້ວ ຊັ້ນນະ ແລ້ວຕົກລົງເປັນແຟນກັນ ແລ້ວກໍລົມກັນມາໄດ້ 3 ເດືອນ ແລ້ວກໍ ໂອ້ 3 ເດືອນເນາະ ໃຫ້ຫົວໜ້າໄປຂໍໃຫ້ ກ່ອນຊິຮູ້ນາງອັນນີ້ຫັ້ນ ເຄີຍມີແຟນມາແລ້ວບໍ່ ຫຼືຈັ່ງໃດ? ເວົ້າ ເຄີຍມີມາແລ້ວ ເຄີຍມີມາແລ້ວ ຜູ້ສາວ ສອງສາມຄົນພຸ້ນເດ້ ໂອ້ໂທ້ ກໍບໍ່ທຳມະດາໂຕເຈົ້ານີ້ເນາະ ຜູ້ທີສີ່ ຜູ້ທີສີ່ພຸ້ນນະ ຊິໄດ້ມາເປັນເມຍນີ້ນະ ໂອ້ ລົມກັນ ກໍສະແດງ ເນື່ອງໃນວ່າຕົວເອງກໍອາຍຸຫຼາຍແດ່ ແລ້ວກໍຢາກມີຄອບຄົວເນາະ ກໍມີໄດ້ໂອກາດກໍມັກລາວແດ່ ຮັກລາວແດ່ ແລ້ວກໍຕົກລົງເປັນແຟນກັນ ແລ້ວກໍລົມກັນມາ ແລ້ວກໍໃຫ້ຫົວໜ້າໄປຂໍໃຫ້ ໃຫ້ຫົວໜ້າໄປຂໍໃຫ້ ແລ້ວກໍມາລົມທາງພໍ່ທາງແມ່ວ່າ ເຂົາເຈົ້າຊິເອົາຄ່າດອງນຳເທົ່ານັ້ນ ຫົວໜ້ານີ້ໝາຍຄວາມແມ່ນໃຜ ຫົວໜ້ານີ້? ຫົວໜ້າເປັນອັນນ່າ CEO ອັນນ່າ ບ່ອນທີ່ເຮົາເຮັດວຽກຢູ່ຫັ້ນເນາະ ບໍລິສັດບໍ? ແມ່ນລະ ເປັນບໍລິສັດສະແຕນເລດ ມັນຍ່າງໃກ້ໆເຂົ້າກັນໄດ້ໄໝເວີຍເນາະ ເປັນບໍລິສັດສະແຕນເລດທີ່ເຮັດວຽກຢູ່ເມືອງໄຊທານີຫັ້ນ ເມືອງໄຊທານີ ເພິ່ນຮັກແພງແລ້ວເພິ່ນໄປລົມໃຫ້ ເພິ່ນເຫັນເຮັດວຽກດີ ເຮັດອັນນັ້ນດີເນາະ ສ້າງຜົນງານຢູ່ບ່ອນເຮັດວຽກຫັ້ນນະ ບັດແລ້ວແລ້ວເພິ່ນຮັກແພງແລ້ວເພິ່ນເອົາໄປຂໍໃຫ້ ໄປລົມເລື່ອງຄ່າດອງ ເລື່ອງຊິມັດແຂນອີ່ຫຍັງຫັ້ນໃຫ້ ມາແລ້ວ ແລ້ວກໍຈຶ່ງມາແຈ້ງພໍ່ແມ່ວ່າ ທາງເພິ່ນນີ້ຊິເອົາຄ່າດອງນຳເທົ່ານັ້ນເທົ່ານີ້ ເຮົາຊິເສຍໄດ້ບໍ່? ກໍຕົກລົງກັນໄດ້ ແລ້ວກໍໄດ້ໄປຂໍເພິ່ນຫັ້ນ ໄປຂໍ ສະແດງວ່າຫົວໜ້າບ່ອນເຮັດວຽກເຈົ້ານີ້ເພິ່ນນັ້ນຈັດໃຫ້ທຸກຢ່າງວ່າຊັ້ນໄປເນາະ ແມ່ນບໍ່? ແມ່ນແລ້ວ ເພິ່ນ ຄ່າດອງເພິ່ນເປັນຄົນເສຍໃຫ້ ຄ່າດອງເພິ່ນເປັນຄົນເສຍ ແມ່ນ ແລ້ວເຈົ້າໄດ້ເສຍຫຍັງແດ່? ເສຍແຕ່ອັນນ່າ ຄຳສະຫຼຶງໜຶ່ງກັບຮັບຈັດງານມັດແຂນ ຮັບຈັດງານມັດແຂນນີ້ມັນຕ້ອງມີເປັດມີໄກ່ບໍ່ແມ່ນບໍ່? ແມ່ນ ງົວ ຄວາຍ ໝູ ໂອ້ ເອົາໝູບໍ່? ແມ່ນ ໝູ ໝູ ຫົວໝູ ເສຍຫົວໝູ ແລ້ວກໍຊື້ເຫຼົ້າຊື້ເບຍລ້ຽງພີ່ນ້ອງເຂົາເຈົ້າມາ ກໍສະແດງວ່າຝ່າຍຄອບຄົວພໍ່ແມ່ເຈົ້າບໍ່ໄດ້ລົງທຶນຫຍັງຕົວະຊັ້ນ ບໍ່ໄດ້ອອກເງິນອອກຄຳຕົວະຊັ້ນນະ ແມ່ນບໍ່? ມີແຕ່ວ່າທາງບໍລິສັດຈັດງານໃຫ້ເຈົ້າເລີຍ ແມ່ນບໍ່? ບ່ອນເຈົ້າເຮັດວຽກນະ ກໍດີ ແລ້ວບາດນີ້ນາງນີ້ເດ້ ບາດນີ້ນະ ຄັ້ງແລກລາວ ເຈົ້າກາຍໄປເນາະ ເຈົ້າກາຍໄປມາ ເຈົ້າມີຄວາມຮູ້ສຶກແນວໃດວ່າລາວຖາມເຈົ້າທີແລກຫັ້ນນະ ແທັກໄປຫາເຈົ້າບອກວ່າຢາກມີແຟນຫັ້ນນະ? ຮູ້ສຶກດີ ຮູ້ຈັກດີຫວາ? ຮູ້ສຶກ ແລ້ວກະຮູ້ຈັກລາວແຕ່ດົນແລ້ວ ແຕ່ເຮົາບໍ່ທັກໄປຫາລາວ ແລະເຮົາຫັ້ນກະຮັກລາວ ແຕ່ຕອນລາວແຊັດມາ ເຮົາຄິດວ່າລາວແຊັດຫຍອກໆ ເຮົາກະເລີຍຕອບໄປແນວນັ້ນ ແລ້ວລາວກະເລີຍຕົກລົງເປັນແຟນກັນ. ລາວສະເໜີມາກ່ອນ ແມ່ນ ວ່າຢາກໄດ້ນ້ອງມາເປັນແຟນ. ແລ້ວບາດນີ້ ພໍ່ແມ່ກະຍັງຢູ່ຕິ? ພໍ່ແມ່ກະຍັງຊີວິດຢູ່? ຍັງ. ຢູ່ບ້ານຫຍັງເກາະ ແຖວຫຍັງເກາະ? ໂນນບໍ່ແກ້ວ. ໂນນຫຍັງເກາະ? ໂນນບໍ່ແກ້ວ ເມືອງໄຊທານີ. ເມືອງໄຊທານີ. ຕອນນີ້ມາພັກຢູ່ບ້ານນັ້ນ ພໍ່ປູ່ແມ່ຍ່າເນາະ? ໂດຍ. ແມ່ນບໍ່? ພັກບ່ອນປູ່ແມ່ຍ່າ. ແລ້ວບາດນີ້ເຮົາຊິມີແນວຄິດແນວໃດຂັ້ນຕໍ່ໄປນີ້ ແປວ່າຢາກເປັນກຳມະສິດຂອງໂຕເອງ ມີເຮືອນມີຊານມີຫຍັງ ຫຼືຈັ່ງໃດ? ແມ່ນລະ. ແມ່ນບໍ່? ຖ້າມີທຶນມີຫຍັງຈັກເລັກຈັກນ້ອຍ ຫາເງິນໄປໄດ້ແລ້ວ ແລ້ວກະຢາກເຮັດເປັນຂອງເຈົ້າຂອງ ແບບບໍ່ຢາກເປັນລູກນ້ອງເພິ່ນເນາະ. ແລ້ວກະສ້າງໂຕໄດ້ສຳເລັດສ່ຳໜຶ່ງ ແລ້ວກະຊື້ດິນຊື້ດອນໄວ້ປຸກເຮືອນປຸກຊານ ຢູ່ເປັນຄອບຄົວຂອງເຈົ້າຂອງຫັ້ນແຫຼະ ຈະອອກບ້ານອອກເຮືອນ. ຕອນນີ້ຫັ້ນບໍ່ຄິດຢາກໄດ້ລູກໄດ້ເຕົ້າເທື່ອຫວາ ຫຼືວ່າຈັ່ງໃດ ຫຼືວ່າມີແລ້ວ? ໂອ້ ຕ້ອງໄດ້ສ້າງຖານະໃຫ້ດີກວ່ານີ້ຂຶ້ນອີກລະດັບໜຶ່ງກ່ອນ ຈຶ່ງຈະເອົາລູກເອົາຫຍັງຫັ້ນ ເພື່ອບໍ່ຢາກໃຫ້ເຂົາເຈົ້າມາລຳບາກນຳ. ຫັ້ນນະ. ກະແມ່ນລະເນາະ ກະເປັນແນວຄິດທີ່ດີ ເພາະວ່າເຮົາກໍຕ້ອງມີຕຽມພ້ອມເນາະ ເຮັດລະ ວັນນີ້ການຍັງເຮັດສະບາຍບໍ່? ການຍັງເປັນຈັ່ງໃດ? ສະດວກຄືເກົ່າບໍ່? ການງານແບບວ່າຍັງຫຍຸ້ງຍາກບໍ່? ການງານຍັງໄດ້ເຮັດໄປຫຼາຍໆບໍ່? ເຮັດທຸກມື້ ແມ່ນ ໄດ້ເຮັດ ໄດ້ເຮັດຕະຫຼອດ. ມີໂອຫຍັງບໍ່? ໂອທີ ໂອເວີທາມ ຊ່ວງນີ້ບໍ່ມີ ບໍ່ມີບໍ່? ແມ່ນໆ ມັນຈະມີເປັນຊ່ວງ ເປັນຊ່ວງໄປເດ້ ໂອທີນະ. ແຕ່ວ່າວຽກນີ້ເຂົ້າຕະຫຼອດມີ. ວຽກຫັ້ນແມ່ນວຽກເຮັດຫຍັງແທ້? ວຽກເຈົ້າວຽກເຮັດຫຍັງ? ເປັນຊ່າງເຊື່ອມສະແຕນເລດ. ໂອ້ ກໍວ່າເກັ່ງແລ້ວເນາະ ເຈົ້າກໍໄດ້ເນາະ. ເຮັດປະຕູ ເຮັດກັນຂະໂມຍ ເຮັດຮົ້ວ ເຮັດຫຍັງທີ່ກ່ຽວກັບພວກຊ່າງເຊື່ອມນະ ສະແຕນເລດບໍ ເຫຼັກໄປຊັ້ນ ອາລູມີນຽມ. ເກັ່ງ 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 ຮັກລາວຫຼາຍແທ້ຫວາ? ຮັກຫຼາຍ. ຮັກ. ເອົານາງ ບາດນີ້ຂໍຖາມແດ່ ອັນນ່າ ກ່ອນມາພໍ້ອັນນ່າ ອ້າຍນ້ອຍບໍ? ແມ່ນໆ. ແລ້ວອັນ ເຄີຍມີແຟນມາຢູ່ຫວາ? ເຄີຍມີແຟນມີຫຍັງຢູ່ແຕ່ກ່ອນ? ບໍ່ ບໍ່ເຄີຍມີແຟນເລີຍຫວາ? ໂດຍ. ໂອ້ ກະໂຊກດີເນາະເຈົ້າເນາະ ຊື່ນ້ອຍເນາະ. ແມ່ນໆ. ກະເຈົ້າມາຜ່ານມາສອງສາມຄົນແລ້ວເນາະ ລາວກໍຍັງອັນເອົາເຈົ້າຢູ່ ກໍສະແດງວ່າເຈົ້າມີດີຫຼາຍແນວຕົວະຊັ້ນນີ້ນະ. ບາດນີ້ ຄິດວ່າຫຼັງ ບໍ່ເຄີຍເຫັນຜູ້ບ່າວມາແຊະແຊະຊຳໆໃສ່ອັນນາງນີ້ຫວາ? ໂອ້ ຫຼາຍເດ້. ຫຼາຍຫວາ? ຜູ້ຊາຍເຂົ້າຫາຫຼາຍ. ແຕ່ວ່າກໍບໍ່ຮູ້ວ່າລາວຄິດແນວໃດເນາະ ຈຶ່ງມາເລືອກຄົນຄື ເຮົານີ້ເນາະ. ເຮົານີ້ເນາະ. ເຮົາເປັນຄົນແນວນີ້ກໍບໍ່ເຂົ້າໃຈກັນຫັ້ນນະ. ແມ່ນລະ ແມ່ນລະ. ວ່າເຂົາຄິດຈັ່ງໃດເນາະ. ແຕ່ຜູ້ບ່າວເຂົ້າຫານີ້ຫຼາຍ. ແຕ່ວ່າກໍມາເລືອກຄົນແບບນີ້. ຄັນເຂົາມາແຊະຊຳໆໃສ່ເຈົ້ານີ້ນະ ນາງນີ້ ອັນ ເຈົ້າຕອບເຂົາວ່າແນວໃດ? ເຂົາເຄີຍຖາມແນວໃດແດ່? ຜູ້ບ່າວອື່ນໆມາຫຼິ້ນມາຫຍອກ ມີຄົນມາແມ່ນບໍ່? ອັນນ່າ ຫຼັງຈາກເອົາກັນໄປແລ້ວ ກໍມີຄົນມາຫຍອກມາຫຍັງຢູ່ຫວານາງ? ມີ ມີຜູ້ບ່າວນີ້ ມີຫຼາຍຢູ່ຫວາ? ຫຼາຍ ມີຫຼາຍ. ແລ້ວບາດນີ້ເຂົາຖາມແນວໃດ? ເຂົາຄິດວ່າຈັ່ງໃດແດ່? ຢາກ ສົມມຸດວ່ານະ ເອີຍ ຜົວເຈົ້າເປັນໂຕເຕ້ຍໆ ສ່ຳນີ້ ຂີ້ຮ້າຍຈັ່ງຊີ້ ຂ້ອຍນີ້ເຈົ້າຊູ້ຈັ່ງຊີ້ ເຈົ້າບໍ່ຢາກໄປຢູ່ນຳຂ້ອຍ ບໍ່ມັກຂ້ອຍບໍ່? ເຂົາເຄີຍເວົ້າບໍ່? ເຄີຍ ແຕ່ເຮົາກໍບໍ່ຢາກໄປ. ເຄີຍເວົ້າ ແຕ່ວ່າເຈົ້າບອກເຂົາແນວໃດຊັ້ນນະ? ປະຕິເສດ. ປະຕິເສດ ເຈົ້າວ່າແນວໃດປະຕິເສດ? ປະຕິເສດວ່າ ບໍ່ ຂ້ອຍມີຜົວແລ້ວ. ໂອ້ ກໍແນ່ນອນແລ້ວເນາະ ແປວ່າຮັກດຽວໃຈດຽວເດ້. ຕາມເບິ່ງນີ້ເບິ່ງດູນະ ພີ່ນ້ອງເອີຍ ກອດກັນລວມໆ ແມ່ນບໍ່? ກໍສະແດງວ່າ ເປັນຈັ່ງໃດຈຶ່ງຮູ້ສຶກວ່າມັກທ້າວນີ້ຫຼາຍ? ລາວເປັນຄົນດີ. ເປັນຄົນດີບໍ່? ໂດຍ. ເອົາໃຈບໍ່? ໂດຍ. ໂອ້ ໃສ່ໃຈທຸກຢ່າງ. ເອົາໃຈທຸກຢ່າງ. ໂດຍ. ໂອ້ ແປວ່າຫາດີສ່ຳນີ້ບໍ່ມີອີກແລ້ວເນາະ. ເອົາ ເຖິງວ່າລາວຊິເປັນຄົນເຕ້ຍ ຄົນນ້ອຍໆສ່ຳນີ້ ເຈົ້າກໍບໍ່ຕິບໍ່ເຮັດຫຍັງບໍ່? ບໍ່ຕິ. ຄິດວ່າສຸດໃຈແມ່ນບໍ່? ໂດຍ. ຄິດວ່າຊິຢູ່ນຳຜູ້ນີ້ໄປຕະຫຼອດຊີວິດ? ໂດຍ. ໂອ້ ນີ້ແຫຼະເນາະ ບຸບເພສັນນິວາດເນາະ ພີ່ນ້ອງເອີຍ ເບິ່ງເອົາເດີ. ເອົ້າ ມີຄົນທາງຫຼັງນີ້ຫວາ ເບິ່ງດູ ມັນມາລັກຕົບມືຢູ່ໃນ ຟັງກັນຢູ່ນີ້ນະ ມາແຕ່ດົນແລ້ວຫວານີ້ນະ. ໂອ້ ໂອ້ໂຫ ອັນນີ້ມາລັກຟັງຕອນໃດບໍ່ຮູ້ເດີ. ເອົາໄປນັ່ງລົມກັນຢູ່ອັນນ່າ ຖຽງນ້ອຍພຸ້ນກໍໄດ້ໄປ ມັນຢືນດົນແລ້ວເນາະ ລົມຫຼິ້ນຈັກເລັກຈັກໜ້ອຍ. ເຈົ້າກໍໄປຫອມແກ້ມເມຍຈັກບາດເບິ່ງກໍໄດ້. ເອົາຫອມແກ້ມດູ ເອົາຫອມ. ບັດນີ້ເມຍກໍຫອມແກ້ມຜົວຕິ ເຫັນບໍ່ພີ່ນ້ອງເອີຍ ແປວ່າ ເຂົາວ່າຄົນຮັກກັນ ອັນນີ້ເຂົາວ່າຄົນຮັກກັນແທ້ໆແລ້ວນີ້ເນາະ. ຄົນຈິງໃຈ ຄົນຈິງໃຈ. ຄວາມຮັກບໍ່ຈຳແນກຊົນຊັ້ນວັນນະ. ແມ່ນ ສີຂາວ ສີດຳ ສີຕ່ຳ ສີສູງ ແມ່ນບໍ່? ເຮົາຮັກກັນທີ່ໃຈເດ້. ຮັກກັນຢູ່ທີ່ໃຈ ເຫັນບໍ່ ລາວເວົ້ານີ້ ຮັກກັນຢູ່ທີ່ໃຈ. ສີໜ້າຕາແບບໃດກໍຢ່າ ແມ່ນບໍ່ເນາະ? ແມ່ນໆ. ຄວາມພໍໃຈຂອງຄົນເຮົາ ມັກຮັກກັນຢູ່ນຳກັນເດ້. ແມ່ນແລ້ວ ນີ້ແຫຼະເຂົາວ່າເນາະ ບຸບເພສັນນິວາດ ພີ່ນ້ອງເອີຍເນາະ. ມັນບໍ່ເລືອກຊັ້ນວັນນະອີ່ຫຼີເນາະ. ເຫັນບໍ່ ມືກໍຈັບກັນອ່ອນຕອນຢູ່ ເຫັນບໍ່ ທີ່ເຫັນ ເຫັນບໍ່? ອັນນີ້ນີ້ນະ ຄັກ ກໍຍັງວ່າລາວເປັນຜູ້ງາມເດ້ນາງນີ້ ບໍ່ແມ່ນຄົນທຳມະດາເດີ. ອັນນ່າ ສູງກໍຈັກແມັດນີ້ນະ ແມັດ ກໍສົມຄວນໄດ້ ສູງແມັດປາຍເດ້ເນາະ. ແລ້ວຜົວເຕ້ຍໆໜຶ່ງເນາະ. ໂອ້ ກໍດີໃຈນຳທີ່ວ່າລາວ ອັນນ່າ ມີຮັກແທ້ເນາະ ດ້ວຍຄວາມຈິງໃຈ ຫາຄູ່ຮັກແທ້ໆໄດ້. ອັນນ່າ ມີຮູບແຕ່ງງານຢູ່ຫວາ? ມີແລ້ວບໍ່? ເອົາເປີດໃຫ້ເບິ່ງດູ ມີບໍ່? ໂອ້ ຮູບແຕ່ງງານເນາະ. ໂອ້ ກໍຖືກຕ້ອງຕາມກົດໝາຍ ແລ້ວກໍແບບຂອງແທ້ເນາະ. ປັດໄປເບິ່ງ. ແນ່ ທຳມະດາເດ້. ມີຜູ້ໃຫຍ່ເຂົ້າຮ່ວມ ກໍສະແດງວ່າມີຜູ້ໃຫຍ່ ມີຫຼາຍຄົນເນາະ ພີ່ນ້ອງປ້ອງປາຍ ຝ່າຍພໍ່ ຝ່າຍແມ່ ຝ່າຍເມຍ ກໍຖືວ່າເປັນຜົວເປັນເມຍທີ່ແທ້ຈິງເນາະ. ນາງເຈົ້າກະຮັກລາວແທ້ອີ່ຫຼີຫວາ? ຮັກແທ້. ຮັກຫຼາຍອີ່ຫຼີຫວາ? ຮັກຫຼາຍ. ຄິດວ່າຕາມທີ່ເຈົ້າບອກມາແລ້ວເນາະ ໃຜມາລົມກະ ໃຜມາຫຍອກກະປະຕິເສດວ່າຊັ້ນໄປເນາະ. ອັນນີ້ກໍບໍ່ໄດ້ວ່າຫຍັງແມ່ນບໍ່? ທີ່ວ່າ ແມ່ນໆ ຂຶ້ນຕາມໃຈເຂົາບໍ່ ຫຼືວ່າເຮົາກໍຫວງເນາະ ເປັນເມຍເຮົາກໍຕ້ອງຫວງເນາະ. ໂອ້ ຫວງແລ້ວບໍ່? ຫວງແມ່ນບໍ່? ຫວງຫຼາຍເດ້. ຜູ້ບ່າວມາໃກ້ນີ້ກໍບໍ່ຢາກໃຫ້ໃກ້ພຸ້ນແຫຼະ. ໂອ້ ກໍແນ່ນອນ ແຕ່ວ່າກໍ ອັນນັ້ນເຂົາບໍ່ໄດ້ເນາະ ກໍບໍ່ຮູ້ໃຈເຂົາເດ້ເນາະ. ກໍແນ່ນອນ ແຕ່ວ່າ ຖ້າເຂົາຮັກເຮົາ ເຈົ້າກໍຫວງລາວຢູ່ຫວາ? ຫວງ. ຫວງຫຼາຍຫວາ? ໂຄດເລີຍ. ຄັນເວລາເຂົາໄປເຮັດວຽກເຮັດການບໍ່ ຫຼືວ່າໄປຫາໝູ່ຄູ່ບໍ່ ໄປຫຼິ້ນໄປຫຍັງເນາະ ໄປຊື້ຂອງຊື້ຫຍັງ ເຈົ້າຄຶດນຳຢູ່ຕະຫຼອດຫວາ? ຄຶດນຳ. ຄຶດນຳ ຢ້ານເຂົາໄປໂລເລ. ຢ້ານລາວໄປທາງອື່ນ. ແນ່ ບັດນີ້ເຈົ້າ ເວລາເຈົ້າໄປເຮັດວຽກເຮັດການ ເຂົາກໍແທັກນຳຢູ່ ສົ່ງຂໍ້ຄວາມຫາຕະຫຼອດຫວາ? ແມ່ນໆ ໂທຫານຳຕະຫຼອດ. ໂອ້ ກາຍໂມງໜ້ອຍໜຶ່ງນີ້ກໍບໍ່ໄດ້. ມາຄຽດໂລດບໍ່? ມາແລ້ວເປັນເລື່ອງໃໝ່ແລ້ວ ຄັນກາຍໄປ ແງະໄປເລີຍ. ແມ່ນ ຕ້ອງໄດ້ມາຕາມໂມງ ຕ້ອງໄດ້ມາຕາມໂມງເປະເລີຍ. ກໍສະແດງວ່າເຂົາຈິງໃຈອີ່ຫຼີເດ້. ແມ່ນໆ ຈິງໃຈແທ້ໆ. ຄຶດຢາກໄດ້ລູກຢູ່ບໍ່? ກໍຢາກໄດ້. ກໍຢາກໄດ້ຢູ່ບໍ່? ໂດຍ. ຢາກໄດ້ຄືບໍ່ເອົາຊັ້ນນະ? ຂຶ້ນກັບອ້າຍນ້ອຍຫວາ? ບໍ່ ຢາກມີເຮືອນເປັນຂອງຕົວເອງກ່ອນ. ໂອ້ ຖືກຕ້ອງ ຄຳຕອບທີ່ວ່າດີທີ່ສຸດຈະເວົ້ານັ້ນ ເພາະວ່າກ່ອນເຮົາຊິເປັນເຮືອນເປັນຊານ ເຮົາກໍຕ້ອງຕຽມພ້ອມຊະກ່ອນເນາະ. ແມ່ນໆ ເຮົາກໍຕ້ອງມີ ແນ່ນອນ ເຮົາກໍຕ້ອງຢາກໄດ້ເປັນຂອງເຮົາ ເປັນອັນສ່ວນຕົວ ແມ່ນບໍ່? ນັ້ນລະ ອັນນີ້ດີທີ່ສຸດ. ມັນກໍຄ່ອຍເປັນຄ່ອຍໄປເນາະ ຊັ້ນນະ. ບາດນີ້ເພິ່ນກໍຊິພາເຮົາຍ່າງໄປບ້ານພໍ່ປູ່ແມ່ຍ່າ ເພິ່ນກໍຢູ່ນຳພໍ່ປູ່ແມ່ຍ່າກ່ອນເນາະ ຕອນນີ້ກໍໄດ້. ເອົາ ຍ່າງໄປລອງຫຼິ້ນເບິ່ງ. ອັນນີ້ເຮົາອອກມາຖຽງນາດອກ ມາຖຽງນາ ກໍຖຽງນາໃກ້ໆນີ້ແຫຼະ ກໍຍ່າງໃກ້ໆກັນແມ່ນເນາະ. ກັນຄົນຮັກ ເບິ່ງດູນະ ເບິ່ງດູ ຄວາມຮັກ ບໍ່ໄດ້ເລືອກຊັ້ນວັນນະ ບຸບເພສັນນິວາດແທ້ໆລະນີ້ນະ. ອັນນີ້ຮັກດ້ວຍຄວາມຈິງໃຈໄດ໋ນີ້ນະ. ນີ້ແມ່ນບ້ານພໍ່ປູ່ແມ່ຍ່າເພິ່ນ ເພິ່ນກໍມາຢູ່ນີ້ ຢູ່ແບບຊີ້ແຫຼະ ມາຫາ ຢູ່ຊີ້ແຫຼະ. ອັນນີ້ແມ່ນແມ່ ສະບາຍດີ. ອັນນີ້ແມ່ນແມ່ຂອງຜູ້ຊາຍເຖົ້ານ້ອຍນີ້ນະ ແມ່ເພິ່ນແມ່ນບໍ່? ແມ່ເພິ່ນບໍ່? ແມ່ນີ້ ແມ່ຜູ້ນີ້ ແມ່ຜູ້ນີ້. ແມ່ກໍເປັນແຝດ ລູກກໍເປັນແຝດ. ແມ່ກໍແຝດຫວາ? ແຝດ. ຊິເວົ້າແລ້ວນະ ລືມຖາມນະ ເພາະວ່າຈະເປັນແຝດຫວາ? ແມ່ນລະ ເປັນແຝດ. ແລ້ວອັນຜູ້ໃດເປັນແຝດຫັ້ນບໍ່ໄດ້ຢູ່ບໍ່ມື້ນີ້? ບໍ່ ມັນບໍ່ໄດ້ຢູ່ ລາວຢູ່ບ່ອນເຮັດວຽກ ມື້ນີ້. ລະໃຫຍ່ສູງສ່ຳກັນຫວາ? ຄືກັນເລີຍ. ເທົ່າກັນ ເທົ່າກັນເລີຍຫວາ? ນ້ຳໜັກເທົ່າກັນເລີຍ. ເທົ່າກັນເລີຍ. ໜ້າຕາເດ? ໜ້າຕາຄືກັນ ເປະໂລດແຫຼະ. ເອົາ ບາດນີ້ນາງນີ້ຊິບໍ່ຫຼົງ ບໍ່ຫຼົງວ່າຊັ້ນນະ? ບໍ່ຫຼົງ. ຈື່ໄດ້ຢູ່ ຈື່ໝ່ອງໃດ? ຈື່ໝ່ອງນີ້. ໂອ້ ຈື່ ເພາະວ່າຜູ້ນັ້ນບໍ່ມີລາຍ ຜູ້ນີ້ມີລາຍຊັ້ນຫວາ? ໂດຍ. ໂອ້ຍ ແປວ່າແຝດນີ້ມັນອັນນັ້ນເດ້ເນາະ ຕ້ອງໄດ້ເບິ່ງດີເດ້ ແຕ່ວ່າເຈົ້າບໍ່ມີລາຍນີ້ບໍ່ມາໃກ້ຂ້ອຍເດ້ເນາະ. ຈື່ໝ່ອງລາຍເນາະ. ແມ່ນີ້ກໍຕະກີ້ຄຶງຂະໜາດເດ້. ແມ່ນີ້ຫວາ? ຂະໜາດຂ້ອຍຢູ່ນຳຊຸມື້ ຂ້ອຍຍັງບໍ່ຮູ້ວ່າຜູ້ໃດເປັນຜູ້ໃດ. ເອົາ ແລະແຝດ ມີຄູ່ແລ້ວ. ເຈົ້າ ແຝດເຈົ້າຜູ້ໃດຢູ່ໃສຊັ້ນນະ? ເພິ່ນເສຍແລ້ວເດ້ ເພິ່ນເສຍວ່າງກາຍ. ໂອ້ ແຝດເສຍປີກາຍນີ້. ອັນນີ້ກະບ້ານເພິ່ນເນາະ ບ້ານພໍ່ປູ່ແມ່ຍ່າເພິ່ນ ເພິ່ນກະມາອາໄສຊົ່ວຄາວ ເພິ່ນກະຕຽມວ່າໄດ້ເງິນໄດ້ຄຳແລ້ວ ເພິ່ນກະຊິໄປອອກເປັນອັນນ່າສ່ວນຕົວຂອງເພິ່ນ ເຮົາກະບໍ່ຮູ້ວ່າຢູ່ໃສເນາະ ອອກບ້ານອອກຊ່ອງ ທຸກຄົນມັນກະຕ້ອງອັນນ່າປາດຖະໜາແນວນັ້ນ. ຫຼັງຈາກນັ້ນເພິ່ນກະຊິເອົາລູກເອົາເຕົ້າແລ້ວ ຫຼັງຈາກນັ້ນເນາະ ສ້າງຄອບສ້າງຄົວແລ້ວເດ້ບາດນັ້ນເນາະ. ຈຸດໜັກແລ້ວແມ່ນຕ້ອງມີຄອບມີຄົວ ມັນກະຕ້ອງຈັ່ງຊັ້ນເນາະ. ກໍມີເທົ່ານັ້ນລະນະພີ່ນ້ອງເອີຍເນາະ. ສຳລັບຄລິບຕົວນີ້ກໍເຮົາກໍຊິໄດ້ຈົບລົງພຽງເທົ່ານີ້ ເພາະວ່ານີ້ລະເນາະ ຄວາມຮັກເນາະ ມັນບໍ່ໄດ້ເລືອກຊັ້ນວັນນະ ເພາະວ່າສີຂາວ ສີສູງ ສີຕ່ຳ ສີຈັ່ງໃດກໍຢ່າເນາະ ອາຍຸອານາມກໍບໍ່ສຳຄັນອີກເນາະ. ເຫັນວ່າລາວເປັນຈັ່ງຊີ້ ລາວກໍມີຄວາມສາມາດ ການງານລາວກໍມີເດີ ບໍ່ແມ່ນວ່າຊິເປັນຄົນນ້ອຍທີ່ວ່າບໍ່ມີຄວາມສາມາດ ມີລາຍໄດ້ວ່າຊັ້ນໄປເນາະ. ດີໃຈນຳເຂົາເຈົ້າເນາະ. ດີໃຈນຳເຂົາເຈົ້າ. ນາງອັນນີ້ກໍເລີຍຫຼົງລັກ ຫຼົງຮັກວ່າຊັ້ນໄປເນາະ. ບໍ່ແມ່ນຫຼົງຮັກດອກ ເພາະວ່າມັນຄວາມຮັກແພງຈັ່ງຊີ້ລະ ທັງໆທີ່ບໍ່ໄດ້ເປັນໄປຂາຍເລກຊື່ໆເນາະ ກໍເລີຍຍ່າງໄປ ກໍເລີຍເຫັນ ກໍເລີຍຖາມກັນໄປຖາມກັນມາເນາະ ແລະ ນີ້ແຫຼະມັນເກີດຂຶ້ນໄດ້ທຸກໝ່ອງເນາະ ຄັນຊິເວົ້າແລ້ວກໍໄດ້. ກໍມີເທົ່ານັ້ນເນາະ. ນີ້ກໍແມ່ນແມ່ເພິ່ນ ແລ້ວກໍແມ່ນ ອັນນີ້ໄທບ້ານແຖວນີ້ແຫຼະ ພໍ່ບ້ານຕາແສງແຖວນີ້ແຫຼະ. ສະບາຍດີ. ເອົາເທົ່ານັ້ນເນາະ ສະບາຍດີເດີ.